ຮາຍ ສະບາຍດີຊາວໂລກເນາະ. ຄືມື້ນີ້ບ່າວຫີນກໍມາຕັກເບັດເນາະ ຕັກເບັດຢູ່ລຳຫ້ວຍເນາະ. ກະບໍ່ຮູ້ວ່າຈະມີປາຫຼືບໍ່ເນາະ ແບບວ່າງໆເນາະ ໜ້າເບື່ອຫຼາຍຊີ້ນະ ກໍເລີຍຫາແນວເຮັດເບິ່ງເນາະວ່າຈະໄດ້ປາຫຼືບໍ່ເນາະ. ກະຢູ່ນຳລຳຫ້ວຍຕົວນີ້ເນາະ ເດ້ ລຳຫ້ວຍທີ່ບ່າວຫີນເຄີຍມາຫວ່ານແຫເນາະ. ກະບໍ່ຮູ້ວ່າດຽວນີ້ຈະມີປາຫຼືບໍ່ເນາະ ວ່າປາຫັ້ນແນ່ນອນເນາະວ່າມັນມີເນາະ ແຕ່ວ່າ ພຽງແຕ່ວ່າບໍ່ຮູ້ວ່າມັນກິນເບັດຫຼືບໍ່ເນາະ. ລຳຫ້ວຍຕົວນີ້ເລີຍ ເປັນຫ້ວຍນ້ອຍເນາະ. ໂອ້ ທຳເລກະຄັກຢູ່. ໂອ້ ນີ້ມີປາຢູ່ ເມື່ອກີ້ເຫັນປາລອຍເຂົ້າໄປໃນເນາະ. ດຽວຈະໃສ່ເບິ່ງ ອາດຈະມີປາກັ້ງຢູ່ ອາດຈະມີປາກັ້ງຫັ້ນແຫຼະ. ດຽວປາຫຍັງກະລອງໃສ່ເບິ່ງກ່ອນເນາະ ວ່າມັນຈະໄດ້ແຕ້ມຫຼືບໍ່. ນີ້ເນາະ ອຸປະກອນເບັດເນາະ ກະເຫຍື່ອກະຂີ້ກະເດືອນເນາະ ຂີ້ກະເດືອນ ກະລອງໃສ່ເບິ່ງ ທັງໝົດ 10 ຫຼັງເນາະ ມື້ນີ້ເນາະ. ໃສ່ 10 ຫຼັງກ່ອນ ເພາະວ່າມັດບໍ່ທັນເນາະ ມັດບໍ່ທັນ ແບບວ່າເຮັດແບບອັນຄົນຟ້າວຟັ່ງນະ. ເບິ່ງອັນຄັນເບັດນີ້ກະສ່ຳໄມ້ແກ້ງຂີ້ນີ້ແຫຼະ. ແລ້ວກະສຽບໄວ້ແບບນີ້ເລີຍເນາະ ຖິ້ມໄວ້ແບບນີ້ເລີຍ. ບໍ່ຮູ້ວ່າຢູ່ນີ້ຊິມີຫູອ້ຽນບໍ່ເນາະ ຢາກໄດ້ຕົວອ້ຽນນະ. ໃສ່ແບບນີ້ເອົາເນາະ ເພື່ອມີໂຕເນາະ ຕົວອ້ຽນຫັ້ນນະ. ກະຕັກໄວ້ແບບນີ້ ງ່າຍໆເລີຍ. ນີ້ ໂອ້ ເບິ່ງບ່ອນນີ້ ບ່ອນນີ້ຄັກເລີຍເວີຍ. ເອົາ ຈັກແມ່ນຫຍັງວະ ຕົວໜູວະ ອີຫຍັງວະ ມາກິນໂຕຫອຍນີ້ບັກຫຼາຍໆນີ້. ເບິ່ງທາງມັນນີ້ ເອີຍ ປາ ຈະລອງໃສ່ຄັນໜຶ່ງຢູ່ນີ້ເນາະ. ເມື່ອກີ້ນີ້ຕົກໃຈ ຕົວປາມັນຕຳຂາ. ໂອເຄເນາະ ຕັກໄວ້ແບບນີ້ ມີກະໄດ້ ບໍ່ມີກະແລ້ວໄປ. ຄືລຳຫ້ວຍສາຍນີ້ນີ້ ເມື່ອກ່ອນເຄີຍມີເນາະ ເຄີຍມີໂຕອ້ຽນໂຕຫຍັງມີຫຼາຍນະ ປາດຸກກໍມີຫຼາຍນະ ແຕ່ບໍ່ຮູ້ວ່າດຽວນີ້ຈະມີຫຼືບໍ່ເນາະ ກະບໍ່ແນ່ໃຈເນາະ. ກະລອງໃສ່ໄວ້ກ່ອນເນາະ ວ່າຕອນຄ່ຳນີ້ ຖ້າວ່າທັນມາກະຈະມາຢາມເທື່ອໜຶ່ງເນາະ ຖ້າວ່າບໍ່ທັນມາກະມື້ອື່ນເຊົ້າເນາະ ກະຈຶ່ງຄ່ອຍມາຢາມບາດດຽວເລີຍເນາະ. ນີ້ ກິນແລ້ວເດ້ ປາກັ້ງນ້ອຍ. ໂອ້ຍ ໄດ້ກິນເບັດເນາະ ຕົວນ້ອຍໆໜຶ່ງ ແຕ່ຍັງກິນເບັດ. ດຽວຈະປ່ອຍຄືນເນາະ ຫຼືວ່າເອົາໄປເກືອໄກ່. ເກືອໄກ່ຕີນີ້ຄັກເລີຍນະ ພໍດີຄັກ ເກືອໄກ່ຕີນີ້. ໂອເຄເນາະ ກໍຈະໃສ່ຕໍ່ໄປເນາະ. ເມື່ອກີ້ນີ້ປ່ອຍໄປແລ້ວ ມັນນ້ອຍໂພດເນາະ. ເບິ່ງບ່ອນນີ້ ເປັນໄຊຢູ່ບໍ່? ຈະໃສ່ແບບນີ້ນະ ໜ້າຈະມີອ້ຽນນະ. ດົນແລ້ວບໍ່ໄດ້ໃສ່ເບັດອ້ຽນ. ນ ປະໄວ້ແບບນີ້ ແລ້ວກໍໄປໃສ່ຕໍ່. ໂອ້ ບັນຍາກາດຄັກ ທົ່ງນາເນາະ ເພິ່ນປູກສາລີເຕັມ. ໂອ້ ເບິ່ງຮອຍໂຕປາ ເມື່ອກີ້ເຫັນປາດຸກເນາະ ປາດຸກລອຍຂຶ້ນລົງໄປເລີຍ. ປາ ໂຕໃຫຍ່ຂະໜາດ. ດຽວຈະລອງໃສ່ຄັນໜຶ່ງຢູ່ນີ້ເນາະ ເພື່ອມີປາດຸກມາກິນ. ນີ້ ວາງໄວ້ແບບນີ້ເລີຍ ຖ້າມີມັນມາກິນກໍຖືວ່າໄດ້ເນາະ. ປ້າ ໂຕໃຫຍ່ເດ້. ໃສ່ອີກຄັນໜຶ່ງຢູ່ນີ້ນະ. ເນາະ ຕອນນີ້ກໍໃສ່ໝົດຄົບ 10 ຫຼັງແລ້ວເນາະ ແລ້ວບັດນີ້ບ່າວຫີນກໍຈະລົງໄປຢາມໄປນຳເນາະ ເພື່ອມີປາກິນບາງຄັນເນາະ ກໍບໍ່ຮູ້ວ່າຈະໄດ້ຫຼືບໍ່ເນາະ ລົງໄປ ເພາະວ່າຢູ່ນີ້ນີ້ເຊື່ອວ່າມີປາຫຼາຍເນາະ ບ່າວຫີນເຊື່ອວ່າຢູ່ນີ້ນີ້ມີປາຫຼາຍເນາະ ແລ້ວບ່າວຫີນກໍຈະຄ່ອຍໆຢາມໄປນຳເນາະ ແລ້ວຈັກໜ້ອຍປະມານຊົ່ວໂມງໜຶ່ງເນາະ ບ່າວຫີນກໍຈະມາຢາມອີກເທື່ອໜຶ່ງເນາະ ເພື່ອຈະຮູ້ວ່າມີປາກິນຫຼືບໍ່ເນາະ. ນີ້ ເຫັນບໍ່ ເດ້ ກິນແລ້ວນີ້ນະ. ໂອ້ ຫຼຸດຊ້ຳ. ປາຫຼາຍຢູ່ ແຕ່ວ່າມີປານ້ອຍເນາະ ມາກິນເບັດຫັ້ນເດ້. ຫຼັງນີ້ເຮັດວຽກລະນີ້ ປາກັ້ງອີກແລ້ວ. ຕົວນີ້ປາໃຫຍ່ຢູ່ ຕົວນີ້ນະ ປາໃຫຍ່ຢູ່. ຫຼັງນີ້ກໍເຮັດວຽກແລ້ວນີ້ ນີ້ ອັນນີ້ກໍປາກັ້ງອີກແລ້ວ. ດຽວເບິ່ງຄັນນີ້ເນາະ ທີເດັດເລີຍນີ້ນະ. ຂະໜາດຍັງບໍ່ທັນຄ່ຳເດ້ນີ້. ໂອ້ ເຮັດວຽກ. ຕອນນີ້ກໍປາກັ້ງອີກແລ້ວ. ປາກັ້ງຫຼາຍເກີນ. ໄດ້ສາມໂຕ. ໂອ້ຍ ຫຼຸດລະໂຕໜຶ່ງນະ ໂຕໜຶ່ງຫຼຸດໄປແລ້ວ. ດຽວບໍ່ເປັນຫຍັງເນາະ ເພາະວ່າເປັນປາກັ້ງຊື່ໆເນາະ. ຢາກໄດ້ປາດຸກຫັ້ນນະ. ຍັງໄດ້ຢູ່ສອງໂຕເນາະ. ໂອເຄເນາະ ບ່າວຫີນກໍເອົາໄປໃສ່ຄືເກົ່າແຫຼະເນາະ ກໍຄືໄດ້ປາກັ້ງຢູ່ສອງໂຕເນາະ ກໍໄດ້ມາສອງໂຕເນາະ ເພາະວ່າຍັງບໍ່ທັນຮອດ 30 ນາທີຊ້ຳໄດ້ສອງໂຕເນາະ. ອາດຈະລອງຢາມຂຶ້ນໄປອີກເທື່ອໜຶ່ງເນາະ ຢາມຂຶ້ນໄປເບິ່ງກ່ອນເນາະ ເພື່ອມີໂຕຕິດເນາະ ແລ້ວຖ້າວ່າບໍ່ມີແລ້ວກໍບ່າວຫີນກໍຈະກັບເນາະ ບາດນີ້ນະ. ມີລຸ້ນນີ້ ເຫັນບໍ່ນີ້? ໂອ້ຍ ຫຼຸດຊ້ຳ ຫຼຸດຊ້ຳ. ໂອ້ ເຫຍື່ອໝົດເລີຍ. ບໍ່ເປັນຫຍັງເນາະ ດຽວບ່າວຫີນກໍຈະເອົາໄປໃສ່ຄືນເນາະ ແລ້ວກໍຈະມາໃສ່ເຫຍື່ອ ແລ້ວຄ່ອຍກັບມາໃສ່ຄືນເນາະ. ອູ້ ໂຕນີ້ລຽບຮ້ອຍ ໂຕນີ້ນະ. ເດ້ ປາກັ້ງອີກແລ້ວ. ໝານປາກັ້ງເວີຍ. ດຽວຈະເອົາອອກກ່ອນເນາະ ແລ້ວຖ້າວ່າເຫຍື່ອຂອງມັນຍັງເນາະ ຖ້າວ່າເຫຍື່ອຂອງມັນຍັງກະຈະໃສ່ຕໍ່ເນາະ ຖ້າວ່າໝົດ ບ່າວຫີນກະຈະເອົາກັບໄປໃສ່ເຫຍື່ອກ່ອນ ແລ້ວຈຶ່ງຄ່ອຍກັບມາໃສ່ອີກເນາະ. ໂອເຄເນາະ ກະສະຫຼຸບໄດ້ໂຕໜຶ່ງຕື່ມເນາະ ກະລອງຢາມລົງໄປຕື່ມເນາະ ແລ້ວກະຈະອອກທາງເຂົ້າມາພໍດີເນາະ ອອກໄປທາງເກົ່າຫັ້ນນະເນາະ ບໍ່ແມ່ນທາງເຂົ້າດອກ ອອກໄປທາງເກົ່າເນາະ. ກະຈັກໜ້ອຍເນາະ ເອົາເຫຍື່ອໃສ່ເບັດຄືນແລ້ວ ປະມານຊົ່ວໂມງໜຶ່ງເນາະ ບ່າວຫີນກະຈະມາເບິ່ງອີກເທື່ອໜຶ່ງເນາະ ວ່າມັນຈະໄດ້ຫຼືບໍ່ເນາະ. ຄັນນີ້ໄດ້ອີກລະ ນີ້ ປາກັ້ງອີກແລ້ວ. ວ້າ ໝານ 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 ແບບນີ້ ຫຼັງນີ້ ເຮົາຈະໄດ້ອີກບໍ່? ບໍ່ມີເນາະ. ແລ້ວກໍມາຕໍ່ຫຼັງສຸດທ້າຍເນາະ ຫຼັງສຸດທ້າຍຈະເປັນຫຼັງທຳອິດ ໃຊ້ທຳອິດເນາະ. ໂອ້ ໄດ້ອີກແລ້ວ ໄດ້ອີກແລ້ວ. ໂອເຄເນາະ ຕອນນີ້ກະຄ່ຳແລ້ວເນາະ ແລ້ວບາດນີ້ບ່າວຫີນກະຈະເອົາປານີ້ກັບໄປກ່ອນເນາະ ແລ້ວກະຈະເອົາເບັດທີ່ເຫຍື່ອໝົດຫັ້ນເນາະ ກະຈະເອົາໄປໃສ່ເຫຍື່ອ ແລ້ວກະຈະເອົາມາໃສ່ຕໍ່ເນາະ ຈັກໜ້ອຍປະມານ 30 ນາທີ ຫຼື ຊົ່ວໂມງໜຶ່ງ ຄ່ອຍມາຕໍ່ເນາະ. ໂອເຄ ກະຈະໄປຢາມເບັດອີກແລ້ວເນາະ ມາຄ່ຳແທ້ເລີຍ. ຕອນແລກວ່າຈະມາຊ່ວງ 7 ໂມງຫັ້ນ ມາບໍ່ທັນເນາະ ເພາະວ່າຄາວຽກຫຼາຍຢ່າງເນາະ ກະເລີຍຄ່ຳ ແລ້ວກະຈະມາກູ້ເມືອເລີຍເນາະ ເພາະວ່າຄິດວ່າມື້ອື່ນເຊົ້ານີ້ບໍ່ທັນມາເນາະ ວຽກຫຼາຍຢ່າງເນາະ ມາກະສວາຍພຸ້ນແຫຼະ. ບາດນີ້ບ່າວຫີນກະຈະໄປຕອນຄ່ຳເນາະ ແລ້ວກະຈະກູ້ເມືອເນາະ ໄດ້ບໍ່ໄດ້ກະຈະກູ້ເມືອເລີຍເນາະ. ດຽວໄປຊົມກັນເລີຍເນາະ. ມືດຕຶບ ເປັນຈັ່ງໃດ? ໂອ້ ໝານອີກແລ້ວ ຫຼຸດເນາະ. ເບິ່ງຫອຍບັກຫຼາຍໆ ຫອຍຈູບເນາະ ຫອຍຂົມ ຫອຍຈູບຫັ້ນນະ. ຫຼັງນີ້ງຽບກິບ ຫຼັງນີ້ມີລຸ້ນ. ໂອ້ ຄາງ ໂອ້ ລາກໄປວ່າໄກໆ ບໍ່ໄດ້ ບໍ່ຕິດ. ຍັງສອງຫຼັງສຸດທ້າຍເນາະ ຍັງສອງຫຼັງສຸດທ້າຍ ບໍ່ຮູ້ວ່າຈະໄດ້ຫຼືບໍ່ເນາະ ກະລໍລຸ້ນນຳກັນ. ໂອ້ ຕາຍລະ ປາກັ້ງ. ຕາຍແລ້ວ. ໂອ້ ມີລຸ້ນ ມີລຸ້ນ. ໂອ້ ຕາຍແລ້ວ. ແລ້ວກໍໄດ້ແລ້ວ ສອງແຕ້ມ.